ກາບສະບາຍດີທ່ານຜູ້ຊົມເນາະ, ມື້ນີ້ຢູ່ກັບຊ່ອງຢູທູບຕັກຕະແຄ ມາເກັບບັນຍາກາດເນາະ ຢູ່ໄຮ່ຢູ່ນາຄືເກົ່າທ່ານຜູ້ຊົມນີ້ເນາະ. ໝາເຮົາສາມໂຕທ່ານຜູ້ຊົມນີ້ ບັນຍາກາດຖຽງເນາະ ເຮົາປັ່ນແບບເຂົ້ານະ ປົກທ່ານຜູ້ຊົມ. ອັນນີ້ກໍລົດເຮົາທ່ານຜູ້ຊົມ. ນີ້ກໍຈະເປັນກອງເຂົ້າເຮົາທ່ານຜູ້ຊົມ. ອັນນີ້ເຮົາຈະເປັນຮອບສອງນະທ່ານຜູ້ຊົມນະ. ນີ້ບັນຍາກາດມື້ນີ້ຈະເປັນແບບກອງເຂົ້າທີ່ລາວທ່ານຜູ້ຊົມ. ຕົວນີ້ກໍຄືເຮົາປັ່ນຮຽບຮ້ອຍທ່ານຜູ້ຊົມ. ຕົວນີ້ໄດ້ 18 ກະສອບທ່ານຜູ້ຊົມນີ້ເນາະ. ປັ່ນຂຶ້ນຖຽງເລີຍເດ້ທ່ານຜູ້ຊົມເອີຍ. ເບິ່ງບັນຍາກາດມື້ນີ້ ບັນຍາກາດມື້ນີ້ກໍແບບມືດຄຶ້ມໜ້ອຍໜຶ່ງເດ້ທ່ານຜູ້ຊົມເອີຍ. ມື້ນີ້ເຮົາຈະໄປຫອບເຂົ້າທ່ານຜູ້ຊົມນີ້ເນາະ ອຸປະກອນເຮົານີ້ເນາະ ອຸປະກອນເຮົາ ເຮົາຈະໄປຫອບເຂົ້າທ່ານຜູ້ຊົມ. ມື້ນີ້ກໍມາຫອບເຂົ້າຄົນດຽວທ່ານຜູ້ຊົມ ບໍ່ມີໃຜຢາກມາຫອບຊ່ອຍຕັກຕະແຄງນະບໍ່ນໍ. ອັນນີ້ກໍຈະເປັນຫ້ວຍນ້ອຍໆທ່ານຜູ້ຊົມນີ້ເນາະ ມີແບບປາສ້ອຍປາຊິວທ່ານຜູ້ຊົມ. ປາກໍຍັງຢູ່ເດ້ທ່ານຜູ້ຊົມເອີຍ. ນີ້ບັນຍາກາດຢູ່ໄຮ່ຢູ່ນາທ່ານຜູ້ຊົມນີ້ ນີ້ເນາະ ບັນຍາກາດເຂົ້າມື້ນີ້ ເຮົາຈະມາຂົນຄົນດຽວທ່ານຜູ້ຊົມນີ້ເນາະ. ຢູ່ນີ້ ຢູ່ນີ້ຫາພຸ້ນລະ ເຮົາກ່ຽວວ່ານີ້ທ່ານຜູ້ຊົມ ເພາະວ່າທີມງານເຮົາລະໄປອີກທົ່ງໜຶ່ງນະທ່ານຜູ້ຊົມ. ເຮົາກໍເລີຍໄດ້ມາຫອບຄົນດຽວຄືເກົ່າ. ເບິ່ງບັນຍາກາດພັດມືດຄຶ້ມນະທ່ານຜູ້ຊົມນະ. ເຮົາກໍຈຳເປັນຕ້ອງໄດ້ມາຫອບກ່ອນກຳນົດທ່ານຜູ້ຊົມ ເພາະວ່າຢ້ານແບບຝົນຮ່ຳເນາະ. ໂຕນີ້ກໍບໍ່ທັນແລ້ວ ກໍລົ້ມແລ້ວທ່ານຜູ້ຊົມ. ນີ້ຮວງເຂົ້າ ໂຟກັສຢູ່ບໍ່ທ່ານຜູ້ຊົມ? ນີ້ເປັນຮວງເຂົ້າ ກໍງາມຢູ່ທ່ານຜູ້ຊົມ ແຕ່ແບບຢາກລົ້ມໜ້ອຍໜຶ່ງຫັ້ນນະທ່ານຜູ້ຊົມນະ. ນີ້ບັນຍາກາດມື້ນີ້ ເຮົາກໍພຸ້ນລະ ຖ້າຢູ່ນະ ເຮົາກໍຖ້າຢູ່ກອງເຂົ້າທ່ານຜູ້ຊົມ. ເພາະວ່າເຮົາຈະໄປນາທົ່ງພຸ້ນ ເຮົາກິນເຂົ້າງ່າຍແລ້ວເຮົາກໍມາທ່ານຜູ້ຊົມເນາະ. ບັນຍາກາດມື້ນີ້ ອັນນີ້ກໍຕາກກ່ຽວວ່ານີ້ທ່ານຜູ້ຊົມ ບໍ່ຢາກແຫ້ງປານໃດທ່ານຜູ້ຊົມນີ້ເນາະ. ເຮົາຈະກ່ຽວເປັນກຳໄວ້ ແລ້ວກໍເຮົາຈະນະໃສ່ພະຍາງນັ້ນ ເຮົາກໍຈະຂົນທ່ານຜູ້ຊົມ ຂົນຄົນດຽວເຮົາມື້ນີ້. ເບິ່ງບັນຍາກາດນາ ທີ່ເຫັນຮົກໆນັ້ນກໍຄືໜອງສະທ່ານຜູ້ຊົມເນາະ. ມີດອກຜັກກະເສດ ເຮົາມາດູດປອກດູດປາກະ. ອັນນີ້ກໍພາເບິ່ງນາຕົວທີ່ບໍ່ທັນກ່ຽວທ່ານຜູ້ຊົມ ທາງລຸ່ມເຮົາກ່ຽວເບິດລະ. ອັນມັນກໍເປັນເຂົ້າປົນນະທ່ານຜູ້ຊົມນະ. ນີ້ຈະເປັນເຂົ້າປົນ ແບບຢູ່ອັນ ສປປ ລາວ ກໍເພິ່ນຍັງຮິດແບບກ່ຽວໄວ້ທ່ານຜູ້ຊົມເອີຍ ກໍຍັງບໍ່ໄດ້ໃຊ້ລົດກ່ຽວເດເນາະ. ເບິ່ງໄຮ່ນານີ້ ມັນຈະເປັນໄຮ່ນ້ອຍໆເລັກໆທ່ານຜູ້ຊົມ ມັນກໍຈະກ່ຽວບໍ່ໄດ້ເນາະ. ເດ້ທ່ານຜູ້ຊົມ ໂຕມັນບໍ່ລົ້ມກໍໂອເຄເດ້ ໂຕມັນບໍ່ລົ້ມເດ້. ຮວງກໍງາມໆຢູ່ເດ້ນີ້ ປະມານທິດໜ້າທິດຮືໄດ້ກ່ຽວທ່ານຜູ້ຊົມ. ໂອ້ ປະມານເຫຼືອອີກປະມານເຮັກຕາປາຍທ່ານຜູ້ຊົມນີ້. ແລ້ວກໍຈະເປັນໜອງນະທ່ານຜູ້ຊົມ ໜອງຢູ່ໜ້ານີ້ຈະສາມໜອງ ເພາະວ່າອັນນີ້ເຮົາຈະເຮັດເປັນນາເຂົາເຈົ້າທ່ານຜູ້ຊົມ ນາຄົນອື່ນນະ ເພິ່ນບໍ່ເຮັດ ເຮົາກໍເລີຍເຮັດທ່ານຜູ້ຊົມ. ຄ່າເອົາເຂົ້າໄຮ່ນາເນາະ ນາເຈົ້າຂອງນະ 10 ກະສອບທ່ານຜູ້ຊົມ ນາປະມານ 2 ເຮັກຕາ. ພາເບິ່ງໜອງສະ ເຂົ້າລົ້ມທ່ານຜູ້ຊົມ ມັນກໍຕັ້ງຂຶ້ນເອງມັນເດ້. ປ້າ ຂວດຊິຫຼໍ່ທ່ານຜູ້ຊົມນີ້ ໂຄດຈະເຍີະເລີຍທ່ານຜູ້ຊົມນີ້. ໂອ້ ນ້ຳຫ້ວຍນີ້ຍັງຫຼາຍທ່ານຜູ້ຊົມເອີຍ ນີ້ ເອົາມາໃສ່ເບັດກົບເບັດປານີ້ກໍໜ້າຈະໄດ້ທ່ານຜູ້ຊົມ. ມາເບິ່ງບັນຍາກາດຢູ່ໄຮ່ຢູ່ນາທ່ານຜູ້ຊົມ. ຊ່ວງນີ້ກໍຊ່ວງເຮັດນາຍັງບໍ່ທັນແລ້ວທ່ານຜູ້ຊົມ. ເຮັດນາແລ້ວເຮົາຈັ່ງເຮັດຄລິບ ເຮົາຊິໄປ ພາໄປກິນປາຢູ່ນ້ຳໂດນນະທ່ານຜູ້ຊົມນະ. ວ່າຊ່ວງນີ້ເຮົາກໍເບິ່ງອັນໃນການເຮັດນາໄປກ່ອນທ່ານຜູ້ຊົມ ດຽວພາເບືອກໄປກ່ອນໄດ໋. ອູ້ ທ່ານຜູ້ຊົມ ອູ້ ປາຄໍ່ ປາຄໍ່ທ່ານຜູ້ຊົມ ໂອ້ ມັນອອກມາທ່ານຜູ້ຊົມ. ເຫັນບໍ່ປາຄໍ່ນ້ອຍຮະ ທ່ານຜູ້ຊົມ ເດ້ໆ ປາຄໍ່ເດີ ຊູມເບິ່ງ ນີ້ໆ ອູ້ ທ່ານຜູ້ຊົມ ພຸ້ນ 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 ໂອ້ ມັນອອກມານອກວ່ະ ນະ ມັນເຂົ້າໄປໄດ້ຄືນທ່ານຜູ້ຊົມ. ກະປູກິນມັນໂຕນີ້ຕາຍທ່ານຜູ້ຊົມ ນີ້ ໂຕນີ້ຕາຍ ນັ້ນນະທ່ານຜູ້ຊົມ. ໂອ້ ໂອ້ ທ່ານຜູ້ຊົມ ປູ ອັນນີ້ຈະເປັນແບບປ່າທຳມະຊາດເລີຍທ່ານຜູ້ຊົມນະ ມັນຂຶ້ນມາແຕ່ຫ້ວຍນະທ່ານຜູ້ຊົມນະ. ໂອ້ ຫວັງວ່າທ່ານຜູ້ຊົມຈະເຫັນເນາະນີ້. ໂອ້ ທ່ານຜູ້ຊົມ ເປັນໝູ່ເລີຍທ່ານຜູ້ຊົມເດີ ນັບໃຫ້ເບິ່ງເດີ. ມັນອອກມາແລ້ວມັນຂຶ້ນບໍ່ໄດ້ທ່ານຜູ້ຊົມ ມັນອອກມາແຕ່ໜອງແລ້ວມັນຂຶ້ນບໍ່ໄດ້ພຸ້ນ. ວ້າ ເປັນຝູງເລີຍທ່ານຜູ້ຊົມພຸ້ນ ພຸ້ນ ເຫັນບໍ່ນີ້ ນີ້ ນີ້ ຂຸ້ນ ໂອ້ ຫຼາຍທ່ານຜູ້ຊົມ. ໂອ້ ຫົວປະລິບປະລອຍ ໂອ້ຍ. ນີ້ກໍເປັນໜອງ ອັນ ໜອງເຂົາເຈົ້າທ່ານຜູ້ຊົມ ເຮົາກໍຍັງບໍ່ໄດ້ເອົາເດ້ ບໍ່ແມ່ນຂອງເຮົາເນາະ. ນີ້ເຫັນບໍ່ໂຕນີ້ ໂອ້ ໂອ້ຍ ໂອ້ຍ ໂຄດເຍີະທ່ານຜູ້ຊົມພຸ້ນ ມັນເຂົ້າບໍ່ໄດ້ທ່ານຜູ້ຊົມ. ອ້າວ ມັນອອກມາເຮັດຫຍັງ ມັນຄືເຂົ້າບໍ່ໄດ້. ເພິ່ນສະກັດມັນທ່ານຜູ້ຊົມນະ. ໂອ້ ໂຫ ເຫັນບໍ່ຫົວມັນທ່ານຜູ້ຊົມ ເຫັນບໍ່? ໂອ້ ໂອ້ ທ່ານຜູ້ຊົມ ພຸ້ນ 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 ບໍລິຍານຄົນເລີຍ. ອັນນີ້ຈະເປັນບາທຳມະຊາດທ່ານຜູ້ຊົມ ເພິ່ນຈະບໍ່ໄດ້ປ່ອຍປາຢູ່ໜອງນີ້. ວ້າຍ ມັນອອກມາຫຼິ້ນທ່ານຜູ້ຊົມ ມີປາຂາວນຳທ່ານຜູ້ຊົມເອີຍ. ນັ້ນ ນັ້ນ ປາຂາວ ປາຄໍ່ ປາຄໍ່ໂຄດຈະຫຼາຍ. ອັນນີ້ບັນຍາກາດໜອງທ່ານຜູ້ຊົມ ສຸດຍອດທ່ານຜູ້ຊົມ ສຸດຍອດບັນຍາກາດນາເຮົາທ່ານຜູ້ຊົມ. ມີໜອງ ມີໜອງອີກເດ້ ເອົາໄປເລາະເບິ່ງ ປະມານນີ້ທ່ານຜູ້ຊົມ. ບັນຍາກາດມື້ນີ້ກໍມືດຄຶ້ມອີກແລ້ວ ໂອ້ ທ່ານຜູ້ຊົມເອີຍ ບໍ່ມີແດດມາ. ອັນນີ້ຈະຂົວຈິຫຼໍ່ທ່ານຜູ້ຊົມ ແມງຈີນາຍບໍ ຄົນໄທລຽກເນາະ ເຂົ້າເຮົາ. ສຸດທ້າຍກໍຈົບຄລິບໄວ້ເທົ່ານີ້ທ່ານຜູ້ຊົມ ກໍຝາກກົດຕິດຕາມກັນເດີທ່ານຜູ້ຊົມເດີ.